ແມ່ຊົວໆ ຍັງເປັນຂ່າວດັງຢູ່ເນາະ ເມືອງເວັສວາລີ ລັດຢູທາ ເມືອງທີ່ຂ້ອຍຢູ່ນີ້ແຫຼະ ຄິດທຳຮ້າຍລູກຕົວເອງ ອັນຂ່າວດັງສອງມື້ກ່ອນ ມື້ນີ້ຍັງດັງຢູ່. ບັກບອຍ 7 ປີ ແລ່ນອອກໄປຂໍຄວາມຊ່ວຍເຫຼືອຈາກເນເບີ ຈາກເພື່ອນບ້ານ ວ່າແມ່ຫັ້ນຊິທຳຮ້າຍ ແມ່ຫັ້ນຊຸກຫົວໃສ່ກັບອັນຮູບປັ້ນຫັ້ນ ຫົວແຕກເລືອດອອກ ແລ້ວຈະຊຸກອອກໄປອັນກາງສະນ້ຳວ່າຊັ້ນ ສົງໄສຊິເຮັດແບບອຳພາງຄະດີນະ. ຕາຍ ຄືມາຈິດໃຈໂຫດຫ້ຽມ ໃຈບາບໃຈຍັກໃຈມານແທ້ວ່າເນາະ. ໂອ້ຍ ເຂົາຈັບໄປແດ່ ກວດລ້າງອອກໄປແດ່ ຄົນບໍ່ດີນະ. ເພາະວ່າລັດນີ້ຫັ້ນລັດສາສະໜາ ມັນມີແຕ່ຄວາມສວຍງາມ ມີແຕ່ຄວາມດີງາມ ໄດ້ນຳເບີວັນ 3 ປີຊ້ອນ GDP ການພັດທະນາກ້າວກະໂດດເນາະ ແລ້ວກະປີນີ້ຫັ້ນບັດສະຄູກະໄດ້ເບສ ໂອ້ຍ ມີແຕ່ແນວດີເລີດ. ມັນມີແຕ່ຄົນຊົ່ວນີ້ ຊົ່ວແບບຢ່າງໂຫດ ກວດລ້າງອອກໄປໃຫ້ມັນເບິດເລີຍເນາະ. ລັດນີ້ມັນເປັນຕາຢູ່ຫຼາຍ ມັນສະໂລໄລ ແລ້ວກະປອດໄພເນາະ.